ແລະນີ້ກໍຄືເຫດຜົນອີກເຫດຜົນໜຶ່ງເນາະ ທີ່ວ່າຊາວສວນມັນ ຫຼືວ່າຊາວສວນທີ່ວ່າປູກມັນເນາະ ບໍ່ໄດ້ຜົນຜະລິດຈາກການເຮັດມັນຕົ້ນເນາະ ກໍຄືຫຍ້າເກີດຫຼາຍ ແລ້ວກໍຫຍ້າຖ້ວມຫຼາຍເນາະ ທັງບໍ່ໄດ້ ຫົວມັນບໍ່ງາມ ແລ້ວກໍລຳມັນຍັງບໍ່ງາມອີກທຸກຄົນ ຖ້າວ່າເຮົາເອົາຫຍ້າບໍ່ໄດ້ເນາະ. ໃນຫວ່າງມັນໂຕນີ້ກໍຄືເຮົາເສຍຫຍ້າເນາະທຸກຄົນເນາະ ອີ່ແມ່ລາວເສຍອອກໄປ ກໍຮູ້ສຶກວ່າມັນຂຽວງາມເນາະ ຂຽວງາມ ຫຍ້າບໍ່ຖ້ວມ ຈາກທີ່ຫຍ້າຫຼາຍໆເນາະ ຈາກທີ່ຫຍ້າຫຼາຍໆ ເຮົາກໍເສຍອອກ. ຖ້າວ່າເຮົາບໍ່ເສຍຫຍ້ານີ້ ບອກເລີຍວ່າຜົນຜະລິດເຮົາຫຼຸດລົງຫຼາຍແຮງທຸກຄົນ ເກືອບວ່າທົບເຄິ່ງ ເກືອບວ່າທົບເຄິ່ງ ຫຼືວ່າ 30% ເນາະນະ ຫຼືວ່າກາຍເຄິ່ງເນາະທຸກຄົນເນາະ ຜົນຜະລິດເຮົາມັນຫຼຸດລົງຫັ້ນນະ ຖ້າວ່າເຮົາບໍ່ເສຍ. ຄືໃນສວນເຮົານີ້ກະທັງເສຍຫຍ້າແດ່ ແລ້ວກະສີດຫຍ້ານຳເນາະ ແຕ່ວ່າສີດເຮົາບໍ່ໄດ້ໃຊ້ຢາສີດເນາະທຸກຄົນເນາະ ເຮົາໃຊ້ເກືອສີດ ປະສົມໃນສັດສ່ວນທີ່ວ່າເໝາະສົມ ແລ້ວກະເອົາມາສີດເນາະ ກໍຄືທາງໜ້ານີ້ ສີດໄປມື້ວານນີ້ທຸກຄົນ ຂອບເຂດໜ້ອຍໜຶ່ງ ເຮົາສີດເນາະ ຊຸມນັ້ນຫຍ້ານ້ອຍໆ ມັນກະຊິຕາຍດີຢູ່ທຸກຄົນ ແຕ່ວ່າບ່ອນນັ້ນບໍ່ທັນໄດ້ສີດເນາະ ເຮົາສີດໃນຂອບເຂດພຽງນີ້ ສີດໄປພຽງໜຶ່ງມື້ເທົ່ານັ້ນທຸກຄົນ ບ່ອນນີ້ບໍ່ທັນໄດ້ສີດເນາະ ບັດບ່ອນນີ້ສີດໄປມື້ວານນີ້ ກະຮູ້ສຶກວ່າຕາຍຫຼາຍຢູ່ທຸກຄົນເນາະ ເກືອທີ່ເຮົາສີດ. ຖ້າຫຍ້າເປັນຫຍ້າເບ້ຍນ້ອຍໆ ອັນນີ້ມັນກະຕາຍດີເນາະທຸກຄົນເນາະ ຖ້າວ່າຫຍ້າເບ້ຍນ້ອຍໆ ປະມານນີ້ ມັນກະຊິຕາຍດີເນາະທຸກຄົນເນາະ ແບບນີ້ເລີຍ. ແຕ່ສຳລັບສວນເຮົານີ້ແມ່ນໃຊ້ເກືອສີດເນາະທຸກຄົນເນາະ ໃຊ້ເກືອສີດ ຫຼືວ່າສວນຄົນອື່ນໃຊ້ຢາບໍ່ ຫຼືວ່າໃຊ້ເກືອ ກະສາມາດຄອມເມັນມາແລກປ່ຽນກັນໄດ້ເນາະ. ກໍຄືສວນເຮົານີ້ເຮົາໃຊ້ເກືອປະສົມໃນສັດສ່ວນທີ່ວ່າເໝາະສົມ ແລ້ວກໍມາສີດເນາະ ຂ້າຫຍ້າເບ້ຍທຸກຄົນ.